ມື້ນີ້ກະເປັນມື້ວັນທີ 14 ເນາະ ນຳເທຣດໄປຮອບໜຶ່ງລະເນາະ ໄດ້ກຳໄລເກີນ 10% ເນາະ ງົບ 300 ເນາະ ຂຶ້ນມາ 56 ຫຼຽນເນາະ. ເທຣດຊ່ວງເນີ້ຍ ຊ່ວງ 8 ໂມງເນາະ ຕອນນີ້ກະເປັນເວລາ 10 ໂມງ 11 ໂມງເນາະ ແຕ່ວ່າກະຊິເທຣດຕໍ່ເນາະ ຊິເອົາກຳໄລປັ່ນຕໍ່ເນາະ ຊິເອົາກຳໄລໄປປັ່ນຕໍ່ເນາະ. ກະຕົວ 56 ເນາະ ເຮົາຈະມາເບິ່ງວ່າເຮົາຈະເທຣດຕົວນີ້ເນາະທຸກຄົນເນາະ. ຍາມຈະເລີ່ມຕົ້ນເນາະ ເລີ່ມຕົ້ນຈາກ 5 ຫຼຽນເນາະ ເພາະວ່າມີ 56 ນີ້ເນາະ ນຳ ເອົາທຶນນຳ 300 ເນາະ ນຳຈະເອົາ 56 ເນີ້ຍເປັນຕົ້ນທຶນເທຣດເນາະ ກໍຄືເອົາກຳໄລໄປຕໍ່ຊະ ເວົ້າງ່າຍໆເນາະທຸກຄົນເນາະ. ໃນເມື່ອເຮົາມີກຳໄລແລ້ວເນາະ ເຮົາກໍຈະລອງເບິ່ງເນາະທຸກຄົນເນາະ ວ່າຊິເປັນຈັ່ງໃດເນາະ. ແຕ່ວ່າອັນນີ້ງົບ ສ່ຳກັບງົບ 56 ຫຼຽນ ກໍ 5.5 ກໍຖືວ່າເປັນງົບທີ່ສູງໄດ໋ເນາະທຸກຄົນເນາະ ເປັນງົບທີ່ການລົງທຶນທີ່ສູງເນາະ ແຕ່ວ່າບໍ່ເປັນຫຍັງເນາະ ເພາະວ່າການເທຣດມັນກະມີໄດ້ມີເສຍໄປຊີ້ແຫຼະເນາະ ແຕ່ວ່າຫຼັກໆເປັນການເອົາກຳໄລໄປຕໍ່ເນາະທຸກຄົນເນາະ. ເອົາເບິ່ງພາບລວມຂອງກຣາຟໜ້ອຍໜຶ່ງກ່ອນ. ໂອເຄເນາະ ຮອບນີ້ເຮົາຊື້ຂຶ້ນຮອບໜຶ່ງ ແລ້ວກໍຊິເທຣດຢູ່ປະມານນີ້ແຫຼະເນາະ ຮອບນີ້ນະ. ເຮົາມາເບິ່ງກັນເນາະ ບໍ່ຮູ້ວ່າຊິມີກຳໄລບໍ່ ຫຼືຈັ່ງໃດເນາະທຸກຄົນເນາະ. ສະເໝີຊ້ຳເນາະ 5.5 ສະເໝີເນາະ ບໍ່ເປັນຫຍັງເນາະ ສະເໝີເຮົາກໍປັບເງິນໃໝ່ເນາະ. ບໍ່ຮູ້ວ່າຊິໄດ້ຊິເສຍເນາະ ແຕ່ວ່າຫຼາຍຄົນຢາກເຫັນກະຊິເອົາລົງໃຫ້ເບິ່ງເນາະ ຫຼາຍຄົນຂໍກັນເຂົ້າມາເນາະ. ກ່ອນອື່ນວ່າການເທຣດນີ້ມັນມີຄວາມສ່ຽງສູງເດ້ເນາະ ການລົງທຶນກໍເຊັ່ນດຽວກັນເນາະ ແຕ່ລະຄົນເນາະ. ໃຜທີ່ວ່າຢາກຈະສຶກສາ ແມ່ນລອງສຶກສາໃຫ້ມັນດີໆເນາະ. ຖ້າ ໂອ້ ອາຊີບບາງອາຊີບມັນກໍບໍ່ໄດ້ເໝາະສົມສຳລັບເຮົາທຸກໆຄົນເນາະ. ສະນັ້ນໃຜທີ່ວ່າໂອເຄເນາະ ຮູ້ສຶກວ່າມັນບໍ່ເໝາະສົມກັບຕົນເອງ ຕົວເອງລອງຝຶກເດໂມເບິ່ງເນາະ ກະມັນບໍ່ເໝາະສົມກັບຕົວເອງ ກະບໍ່ເທຣດເນາະທຸກຄົນເນາະ. ເພາະວ່າການທີ່ເຮົາເທຣດໃນສິ່ງທີ່ເຮົາບໍ່ຖະໜັດເນາະ ໂອກາດທີ່ເຮົາເສຍມັນກໍຈະຫຼາຍເນາະທຸກຄົນເນາະ. ໂອ້ ກຳລັງຂາຂຶ້ນໃນທອງຄຳເນາະ ຖ້າຢູ່ຈຸດນີ້ ເລີ່ມເສຍດາຍຂ່າວສານໜ້ອຍໜຶ່ງເນາະ ທີ່ຈິງມັນພາດລົງໄປອີກເສັ້ນໜຶ່ງ. ເພາະວ່າມື້ນີ້ຈະເອົາກຳໄລມາ ກຳໄລແລ້ວເນາະ ກຳໄລ 61 ເອົາກຳໄລມາຕໍ່ກຳໄລແລ້ວເນາະ. ຊື້ຂຶ້ນອີກໜຶ່ງຮອບກ່ອນ ຍັງບໍ່ຮອດເປົ້າເທື່ອເນາະ ຍັງບໍ່ຮອດເປົ້າໝາຍທີ່ວ່າມັນຈະໄປເທື່ອ. ຊ່ວງນີ້ເຮົາກໍຕ້ອງຂຶ້ນກ່ອນເນາະ ຖ້າມາຕ່ຳເຊັ່ນນີ້ຄ່ອຍພິຈາລະນາເນາະ. ບາງເທື່ອມັນກໍມີໂອກາດລົງຢູ່ເນາະ ເພາະວ່າສັງເກດຊ່ອງແທ່ງທຽນນີ້ເນາະ ແຕ່ບໍ່ເປັນຫຍັງນະ ເຮົາເລ່ນຕາມ ເຮົາເທຣດຕາມເທຣນເນາະ. ສັງເກດເນາະ ເສັ້ນອັນນີ້ກໍ ສະໂຕກ RSI ນີ້ກໍຮູ້ສຶກວ່າເລີ່ມກົງຢູ່ເນາະ ແຕ່ວ່າໃນນາທີນີ້ມີໂອກາດທີ່ຈະດັນຂຶ້ນໄດ້ຢູ່ເນາະ ເພາະວ່າມັນກໍບໍ່ຊົນເນາະ ເຮົາກໍເລີຍບໍ່ສ່ຽງຊະເນາະ. ເພາະວ່າຖ້າເຮົາໄປດັກຕະຫຼາດຊ່ວງມັນຂຶ້ນ ຂຶ້ນ ຂຶ້ນຊີ້ ພອດເຮົາອາດຈະແຕກກໍໄດ້ເນາະ. ເຮົາມີກຳໄລແລ້ວ ເຮົາເອົາກຳໄລໄປຕໍ່ກຳໄລແລ້ວ ບໍ່ຈຳເປັນຕ້ອງເກັງເງິນສູງເນາະ ເຮົາແບບເອົາເທື່ອລະໜ້ອຍເນາະ ບໍ່ຈຳເປັນຕ້ອງເລເວີເຣຈເງິນຂຶ້ນແບບ 50 15 30 ໄປຊີ້ ບໍ່ຈຳເປັນຂະໜາດນັ້ນເນາະ ເພາະເຮົາເທຣດມີກຳໄລຢູ່ແລ້ວເນາະ. ກໍຄືຈັ່ງໃດກໍເປັນກຳໄລຢູ່ແລ້ວ ບໍ່ຈຳເປັນຕ້ອງແບບໄປຄູນເງິນເອົາແທ້ເອົາວ່າເນາະ ແບບນີ້ນະ. ຖ້າເຮົາຂາດທຶນເຮົາກໍຄ່ອຍຄູນເນາະ. ໂອ້ຍ ກົດຊື້ຢູ່ເສັ້ນນີ້ແລ້ວຮູດລົງເລີຍເນາະ ບໍ່ຮູ້ວ່າຊິຂຶ້ນໄດ້ບໍ່. ສ່ຽງແຮງເນາະ ອໍເດີນີ້ເນາະ ຢ້ານແບບໄຫຼຕອບລົງມາພີ້ເນາະ. ລອງເບິ່ງກ່ອນ ເພາະຊ່ວງກົດເຂົ້າອໍເດີນະ ມັນຢູ່ເສັ້ນລາຄາທີ່ 4204 ເນາະ ບໍ່ຮູ້ວ່າຈະພະຍຸງໄດ້ບໍ່ເນາະ. ເບິ່ງຊົງນີ້ຍາກໆເນາະ ແນວໂນ້ມແບບນີ້ເນາະ. ໜຶ່ງ ສອງ ສາມ ສີ່ ໂອ້ ຍາກໆ ສູ້ພະຍຸງໄດ້ບໍ່? ໂອເຄ ເຄເນາະ. ນີ້ເຫັນບໍ່? ເຮົາມີກຳໄລແລ້ວ ບໍ່ຈຳເປັນຕ້ອງຄູນເງິນຫຼາຍເນາະ ສົມມຸດເສຍຫ້າກໍໄປຫົກໄປເຈັດໜ້ອຍໜຶ່ງກໍໄດ້ນະ ເພາະກຳໄລເຮົາມີຢູ່ແລ້ວ ບໍ່ຈຳເປັນຕ້ອງແບບໄປເສຍເວລາຄູນເອົາແທ້ເອົາວ່າເນາະ. ເຮົາກຳໄລເນາະ ກຳໄລ 60 ກຳໄລເນາະ ຕົ້ນທຶນເຮົາ 300 ເນາະ ຂອງມື້ນີ້ເນາະ ເຮົາໄປກຳໄລ ເຮົາກຳໄລໄປຕໍ່ເນາະ. ໂອເຄ ຂາຍ ຮອບນີ້ຂາຍ ຮອບນີ້ໜ້າຈະໄຫຼໄດ້ຢູ່ເນາະ ລອງເບິ່ງ ມັນຈະໄຫຼໄດ້ບໍ່? ເພາະເສັ້ນສີຟ້ານີ້ມັນຄ່ອນຂ້າງວ່າຈຸກັນເນາະ ຈຸກັບເສັ້ນສີນີ້ເນາະ. ຖ້າເບິ່ງຄິດວ່າຈະໄຫຼໄດ້ເນາະ ແນວໂນ້ມຕອນນີ້ບໍ່ຄ່ອຍສູ້ດີປານໃດເນາະ ເບິ່ງວ່າຈະໄຫຼໄດ້ບໍ່? ອາດຈະເປັນແນວຕ້ານນ້ອຍໆນີ້ ໂອ້ ແຖວນີ້ເນາະ ໜ້າຈະນີ້ເນາະ ປະຫວັດຂອງມັນເນາະ ຖານນີ້ ກະບໍ່ເປັນຫຍັງເນາະທຸກຄົນເນາະ. ຢ່າງໜ້ອຍເຮົາເທຣດນີ້ ເຮົາກໍມີວອລຸມເນາະ ເຮົາກໍໄດ້ຄ່າຄອມຕົວເອງ ດ້ວຍຕົວເອງເນາະ ເທຣດເອງ ເອົາຫາ ກໍເອົາຄ່າຄອມເອງເລີຍ ງ່າຍໆເນາະ ງ່າຍໆເລີຍ. ເຮົາເທຣດກະ ຊ່ວງເຮົາເທຣດວິນມັນກໍມີຄອມມິດຊັນແບບນີ້ຕ່າງໆເນາະ ແຕ່ວ່າບັນຊີນັ້ນມັນເປັນບັນຊີບໍ່ໄດ້ເປັນຕົວແທນເນາະ. ຕົວນີ້ກະ ເຮົາກະເປີດອີກບັນຊີໜຶ່ງເນາະ ຮັບຄ່າຄອມດ້ວຍຕົວເອງ ຊື້ ເທຣດຕາມເທຣນເນາະ. ບໍ່ທັນປັບເງິນກໍໄປ 10 ຫຼຽນເລີຍ ວ່າຊິໄປຈັກ 7 ຫຼຽນເນາະ. ບໍ່ຈຳເປັນຕ້ອງເລເວີເຣຈເງິນສູງເນາະ ເພາະວ່າເຮົາມີກຳໄລຢູ່ແລ້ວເນາະ. ໂອເຄ ສວຍ ໜ້າຈະຂຶ້ນໄດ້ງາມໆຢູ່ດອກ ເພາະວ່າຖານມັນກໍຍັງ ແນວຕ້ານໃຫຍ່ມັນກໍຍັງຢູ່ອີກໄກຢູ່ເນາະ. ຖ້າມາປະມານນີ້ກໍຖືວ່າສຸ່ມສ່ຽງເນາະ ແຕ່ຄິດວ່າໜ້າຈະບໍ່ລົງແລ້ວແຫຼະ ໜ້າຈະຂຶ້ນໄດ້ງາມໆລະ. ຊີ້ນະເນາະທຸກຄົນເນາະ ແຕ່ການເທຣດມັນກໍບໍ່ໄດ້ວ່າ ໂອ້ຍ ຈະຫາເງິນງ່າຍອີ່ຫຍັງເອົາແທ້ວ່າ ກໍມັນກະຫາເງິນຍາກຄືກັນຫັ້ນແຫຼະເນາະ. ດຽວຊິເທຣດຍາວໆໄປໃຫ້ເບິ່ງ ອັນຕັດລົງເປັນ EP EP ໃຫ້ແຕ່ລະຄົນເບິ່ງ. ໃຜແບບເບື່ອ ໃຜມີເວລາວ່າງກໍມາເບິ່ງໄດ້ເນາະ. 67 ຫຼຽນລະ ເຮົາມີກຳໄລແລ້ວ ບໍ່ຈຳເປັນຕ້ອງນັ້ນຫຼາຍເນາະ. ແຕ່ວ່ານຳກໍຊິບໍ່ຢູ່ດົນເນາະ ບໍ່ເກີນ 30 ນາທີເນາະ. ໂອເຄ ຊື້ຂຶ້ນອີກຮອບໜຶ່ງໄດ້ຢູ່ ຍັງໄກຢູ່ເນາະ ຄິດວ່າໜ້າຈະຂຶ້ນໄດ້ຢູ່. ແຕ່ວ່າອັນນີ້ມາຮອດຖານເກົ່ານີ້ແຫຼະ ແຕ່ເປົ້າໝາຍຂອງນຳຄິດວ່າໜ້າຈະໄມ່ຜິດແຫຼະ 42026 ເນາະ ເສັ້ນສີນີ້ເນາະ ທີ່ນຳຜ່ານໄປ. ໂອ້ ບໍ່ຍອມດັນຂຶ້ນເນາະ ສະແດງວ່າຊ່ວງນີ້ແຮງການຊື້ການຂາຍບໍ່ປານໃດເນາະ ທອງຄຳ. ທຳມະດາຄັນກໍ່ຖານຂຽວແບບນີ້ມີໂອກາດເນາະ ດັນທະລຸເນາະ ແຕ່ວ່າກໍ່ຖານນີ້ກໍມາຮອດແຕ່ເທົ່ານີ້ເນາະ. ເອົາ ອຸ້ຍ ນີ້ ສວຍແນ່ ກຳໄລມາ 72 ຫຼຽນລະເນາະ ຂອງມື້ນີ້ເນາະ. ເຮົາກຳໄລໄປຕໍ່ເນາະ.